ກັບມາແລ້ວທຸກຄົນ ຊາເລັນເວົ້າໜ້າກ້ອງ 30 ມື້ເນາະ. ມື້ນີ້ເຮົາມາໃນອາຊີບໃໝ່ເນາະ ກະເປັນຜູ້ປະກອບການໄວລຸ້ນຄຣິບໂຕເນາະ. ກັບໄປປີ 2022 ເນາະ ເຮົາເລີ່ມລົງທຶນກ່ຽວກັບພວກສາຍດິຈິຕອນເຄີເຣນຊີເນາະ. ຕອນນັ້ນຄວາມຮູ້ໜ້ອຍເນາະ ແລ້ວກະເຮົາລົງແບບ ລົງທຶນຢູ່ສາມແບບເນາະ. ມັນກະຊິມີເລື່ອງຂອງເຄື່ອງຂຸດເນາະ ເລື່ອງຂອງການເກມຟາຍເນາະ ແລ້ວກະເລື່ອງຂອງສະປອດ ແລ້ວກະຟິວເຈີເນາະ. ເຮົາຊິມາເລີ່ມຈາກເຄື່ອງຂຸດກ່ອນ. ເຄື່ອງຂຸດຕອນນັ້ນນີ້ເຮົາລົງທຶນໄປປະມານເກືອບ 400,000 ບາດເນາະ ປະມານ 10,000 ໂດລາຕອນນັ້ນ. ແລ້ວກະຂຸດມາເລື້ອຍໆ ຜ່ານໄປ 2 ປີ ອີເທີປະກາດໃຫ້ຢຸດການໃຫ້ຣີວອດໃນການຂຸດເນາະ ແລ້ວກະບໍ່ສາມາດຂຸດໄດ້ ແລ້ວກະໄປຂຸດຫຼຽນອື່ນກະມັນບໍ່ຄຸ້ມຄ່າໄຟ ແລ້ວກະແບກຄ່າໄຟມາເລື້ອຍໆເນາະ. ກະຮູ້ສຶກວ່າມັນບໍ່ຄຸ້ມ ກະເລີຍຖືຫຼຽນ ຖືຫຼຽນຈົນສຸດທ້າຍລາຄາຫຼຽນມັນດິ່ງລົງໄປເປັນເຫຼືອປະມານ ຈາກຕອນເຮົາຂຸດຢູ່ປະມານ 4,800 ເນາະ 4,800 ໂດລາ ເຫຼືອປະມານ 1,000 ຕົ້ນໆ 1,300 1,200 1,300 ຫຍັງນີ້ນະ. ແລ້ວກະລາຄາກາຈໍກະຕົກນຳເນາະ. ການເຮັດເໝືອງຂຸດກະຄືການຊື້ກາຈໍມາປະກອບເປັນລິກ ແລ້ວກະເຊື່ອມກັບກະເປົາດິຈິຕອນຂອງເຮົາເນາະ ແລ້ວກະເຂົ້າໄປໃນແພລດຟອມທີ່ເຂົາເຈົ້າເປີດໃຫ້ຂຸດເນາະ. ກະນັ້ນແຫຼະ ກະເສຍໄປປະມານ 10,000 ໂຕນັ້ນ. ແລ້ວກະເກມຟາຍເນາະ ສຳລັບເກມຟາຍແມ່ນກະໄປລົງທຶນກັບໂຕຄຣິບໂຕຄາເນາະ ໄວລຸ້ນຄຣິບໂຕຄາຫຼາຍຄົນກະຄືຊິເຄີຍເຈີແບບດຽວກັນເນາະ. ກະຫາຍໄປຄືກັນ ໂຕນັ້ນກະປະມານ 1,000 ກວ່າ ແລ້ວກະບວກກັບໂຕແພລນ ປູກອີ່ຫຍັງຈັກຢ່າງ ເຮົາລືມໄປລະ ຕອນນັ້ນກະ 300-400 ເນາະ ແຕ່ກະບໍ່ໄດ້ບອກເມຍເນາະ. ອີກອັນສຸດທ້າຍກະຊິເປັນເລື່ອງສະປອດເທຣດກັບຟິວເຈີເນາະ. ໂຕນີ້ເຮົາເບິດບໍ່ຫຼາຍ ແຕ່ວ່າກະເບິດຄືກັນ ກະເບິດບໍ່ຫຼາຍ ບໍ່ຮອດຫຼັກ 300-400 ປະມານນີ້ເນາະ. ກະຖືວ່າລວມໆກະຕົກປະມານເກືອບ 10,000 ຕົ້ນໆເນາະ ແຕ່ວ່າບໍ່ລວມເລື່ອງຂອງແບບເປັນນັກເທຣດທອງຄຳອີ່ຫຍັງເນາະ ໂຕນີ້. ກະນັ້ນແຫຼະທຸກຄົນ ຄືເປັນບົດຮຽນສຳຄັນເລີຍໃນຊີວິດເລື່ອງກ່ຽວກັບການເງິນເນາະ. ແລ້ວກະມີແຕ່ໃຫ້ຕັ້ງໃຈສຶກສາ ແລ້ວກະມີສະຕິໃນການລົງທຶນ ບໍ່ໃຊ້ເງິນຮ້ອນມາລົງທຶນເນາະ ເພື່ອຫຼຸດຄວາມສ່ຽງໃນການເຈັບໂຕ ແບ່ງພອດດີໆໃນການລົງທຶນ. ສະນັ້ນແລ້ວເຮົາບໍ່ມີສິດມາສອນຫຍັງກັບໃຜເນາະ ມີແຕ່ມາແຊໃຫ້ຟັງວ່າເນີ້ຍ ປະສົບການທີ່ຜ່ານມາ ແລ້ວກະເຮົາໄດ້ບົດຮຽນຫຍັງກັບມັນແດ່ເນາະ. ແລ້ວເຈີກັນທຸກຄົນ.